ລວຍຫຼືບໍ່ລວຍ. ສົມມຸດວ່າຄັນເລືອກໄດ້ນີ້ຊິເລືອກຝຣັ່ງເນາະ. ແມ່ນ. ຄັນທຸກກໍເອົາ ຄັນແມ່ນຝຣັ່ງ. ແມ່ນ. ທຸກແລ້ວເຂົາມາສູ່ເຮົາເຮັດໄຮ່ເຮັດນານີ້ ເອົາໄປຊະ. ເອົາ ຄັນເລືອກໄດ້. ແມ່ນ. ຄັນເລືອກບໍ່ໄດ້ວ່າເອົາໝົດໄປຊິ. ຄັນເລືອກບໍ່ໄດ້ແລ້ວເອົາເບິດ. ຄັນຈຸດໜັກໃນໃຈນີ້ມັກຝຣັ່ງ. ແມ່ນ. ເອົາ ເຈົ້າຄິດຈັ່ງໃດຈຶ່ງມັກຝຣັ່ງ ເຈົ້າບໍ່ຢ້ານມັນ? ບໍ່ຢ້ານດອກ. ຕົວໃຫຍ່ນະຝຣັ່ງ. ສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນຄືເກົ່າຄືເດີມພີ່ນ້ອງ. ມື້ນີ້ກໍຊິໄປຫາສາວນາງເປີດໃຈໂສດແຕ່ດົນແລ້ວພີ່ນ້ອງ ບໍ່ໄດ້ໄປຫາເພິ່ນຫຼາຍມື້ແລ້ວພີ່ນ້ອງ. ມື້ນີ້ກໍຊິໄປຖາມຂ່າວ ຖາມຂ່າວວ່າ ສາວນາງຊິວ່າຈັ່ງໃດພີ່ນ້ອງ ເຮົາຕ້ອງໄປເບິ່ງໄປຊົມນຳກັນພີ່ນ້ອງ. ຖ້າຜູ້ໃດໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວໜອມພາມ່ວນຄືເກົ່າຄືເດີມພີ່ນ້ອງ ເພື່ອບໍ່ພາດໃນການຖ່າຍຄລິບໃຫ້ພີ່ນ້ອງເບິ່ງພີ່ນ້ອງ. ມື້ນີ້ກໍສາວນາງນັ່ງໜຶ້ງເຂົ້າ ຫຼືເຮັດຫຍັງຢູ່ພີ່ນ້ອງ ຢູ່ເຮືອນ ເຮົາຈະໄປຖາມຂ່າວ ຖາມຂ່າວວ່າສາວນາງຊິມີຄຳຕອບຈັ່ງໃດ ຄືໄດ້ຍິນຂ່າວວ່າຢາກໄດ້ຜົວຝຣັ່ງ ຫຼືຈັ່ງໃດພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປຄຸຍນຳກັນເລີຍພີ່ນ້ອງ. ສາວນາງຢູ່ເທິງເຮືອນພີ່ນ້ອງ ໄປເລີຍ. ວ່າລວຍຫຼືບໍ່ລວຍ. ສົມມຸດວ່າຄັນເລືອກໄດ້ນີ້ຊິເລືອກຝຣັ່ງເນາະ. ແມ່ນ. ຄັນທຸກກໍເອົາ ຄັນແມ່ນຝຣັ່ງ. ແມ່ນ. ທຸກແລ້ວເຂົາມາສູ່ເຮົາເຮັດໄຮ່ເຮັດນານີ້ ເອົາໄປຊະ. ເອົາ ຄັນເລືອກໄດ້. ແມ່ນ. ຄັນເລືອກບໍ່ໄດ້ວ່າເອົາໝົດໄປຊິ. ຄັນເລືອກບໍ່ໄດ້ແລ້ວເອົາເບິດ. ຄັນຈຸດໜັກໃນໃຈນີ້ມັກຝຣັ່ງ. ແມ່ນ. ເອົາ ເຈົ້າຄິດຈັ່ງໃດຈຶ່ງມັກຝຣັ່ງ ເຈົ້າບໍ່ຢ້ານມັນ? ບໍ່ຢ້ານດອກ. ຕົວໃຫຍ່ນະຝຣັ່ງ. ຕົວໃຫຍ່ກໍຢ້ານແມ່ມັນ. ບາງຄົນເຂົາຢ້ານນະ ເຂົາຢ້ານຂອງຝຣັ່ງໃຫຍ່. ໂອ້ ເຂົາບໍ່ຢ້ານດອກ. ເຈົ້າໂຕນ້ອຍໄດ໋ນະ. ໂຕນ້ອຍກໍຊ່າງ. ຝຣັ່ງມັນບໍ່ມີນະ ຄົນນ້ອຍໄດ໋. ບໍ່ມີ ບໍ່ມີກໍເປັນຫຍັງເນາະ ເຮົາກໍຢາກໄດ້ເນາະ ຫົວໃຈຢາກໄດ້ຫັ້ນແຫຼະ. ບາງຄົນເຂົາລະຢ້ານຝຣັ່ງ ເຈົ້າວ່າຢາກໄດ້ຝຣັ່ງ. ຄັນວ່າເລືອກບໍ່ໄດ້ນີ້ເອົາເບິດ. ຄົນໄທກໍ ສາວນາງນະ ຄັນເລືອກໄດ້ເພິ່ນວ່າຢາກເອົາຝຣັ່ງເພິ່ນວ່າ. ແມ່ນ. ເພິ່ນບໍ່ຢ້ານ ຕົວໃຫຍ່ສ່ຳໃດກໍຈະເອົາ ຝຣັ່ງຕົວໃຫຍ່ກໍໃຫຍ່ໄດ໋. ໃຫຍ່ອີ່ຫຼີກໍເອົາ. ເຈົ້າເຫັນແລ້ວຝຣັ່ງຕົວໃຫຍ່ ເຮົາເຫັນແລ້ວໃດ໋. ເຮົາກໍເຫັນແລ້ວ ເຮົາເຫັນແລ້ວ ເຮົາໄປວຽງເຄີຍເຫັນຫຼາຍເທື່ອ. ແບບຄົນໃຫຍ່ໄດ໋. ຄົນສູງ. ແຕ່ຄົນຄືຄົນເຖົ້າ ເຂົາບໍ່ໄດ້ເຖົ້າໄດ໋ ເຂົາຄົນໃຫຍ່ເນາະ. ເຖົ້າ ເພາະວ່າຝຣັ່ງເຂົາສູງ. ເຂົາຕົວເຂົາໃຫຍ່ ເໝືອນຄົນເຖົ້າ ແຕ່ຈິງອາຍຸເຂົາ ເຂົາສູງຈົນເຫຼືອນີ້ຈົນກາຍນີ້ກໍເອກມີແລ້ວ ເຮົາເຫັນ ເຮົາໄປວຽງຕອນນັ້ນ ເຂົາໄປແບບ ເຂົາໄປ ຢ່າວ່າວ່າໄດ້ຝຣັ່ງລວຍໆ ມັນເປັນບາງຄົນໄດ້ຢູ່ນຳດວງ ມັນຢູ່ນຳດວງເຮົາໄດ້ນາງເອີຍ ເອົາຜົວຝຣັ່ງ. ບໍ່ ບາງຄົນກໍຝຣັ່ງທຸກກໍມີໄດ໋ເນາະ. ເຮົາວ່າເຮົາເກີດມາເນາະ ເຮົາເກີດມາທຸກ ເຮົາກໍຢາກໄດ້ຄົນທຸກ ເຮົາບໍ່ໄດ້ເກີດມາແບບເຮົາຢາກໄດ້ຄົນ ຢ້ານວ່າເຫັນເຂົາໄດ້ຜົວຝຣັ່ງແລ້ວເຂົາລວຍ ບໍ່ແມ່ນວ່າບໍ່ຄິດບໍ່? ບໍ່ຄິດ. ແຕ່ວ່າມັກແບບວ່າມັກຝຣັ່ງຊື່ ໆ. ມັກຝຣັ່ງຊື່ໆ. ເຮົາບໍ່ຄິດ. ອໍ ອັນນີ້ ສາວນາງຢາກໄດ້ຝຣັ່ງ ບໍ່ແມ່ນວ່າຊິໄດ້ວ່າຄົນລວຍເນາະ. ເຮົາບໍ່ໄດ້ມັກຄົນລວຍ ເຮົາມັກຄົນທີ່ຈິງໃຈ. ຄົນຈິງໃຈ ຄົນຮັກດຽວໃຈດຽວບໍ່? ແມ່ນໆ. ຂ້ອຍຄິດວ່າຢາກໄດ້ຝຣັ່ງແລ້ວເຂົາລວຍຊັ້ນດອກ ບໍ່ກ່ຽວ ລວຍຈົນບໍ່ກ່ຽວ. ແມ່ນ ບໍ່ລວຍ ຂໍໃຫ້ຮັກກັນ ຮັກກັນ ແຕ່ສະເປັກຍັງມັກຝຣັ່ງ. ແມ່ນ ຄັນວ່າຖືກໃຈກໍເນາະ. ຄັນເລືອກບໍ່ໄດ້ກໍໄທລາວກໍເອົາໄປເດີ. ຄັນເລືອກບໍ່ໄດ້ກໍເກົາຫຼີກໍເອົາ. ໂອ້ ເກົາຫຼີເນຍ ເກົາຫຼີຫຼໍ່ເດ້ເນາະ ເກົາຫຼີເນາະ. ແມ່ນ ເກົາຫຼີທັງມັກ ເກົາຫຼີທັງມັກ. ແມ່ນ ໂອ້ ສາວນາງຢາກໄດ້ແຕ່ຕ່າງປະເທດບັດນີ້. ເອົ້າ ຝຣັ່ງຕອນນັ້ນຫັ້ນເດ້ ສາວນາງ ທີ່ຢູ່ເຈີຢູ່ ເຮົາເຈີຢູ່ສະຫວັນໄປຕອນນັ້ນນະ ຖືກສະເປັກກັນເນາະ. ເຮົາວ່າສະເປັກເຮົານະ ຝຣັ່ງຕອນນັ້ນເນາະ. ແມ່ນ ຄົນໃຫຍ່ຄົນສູງເນາະ. ແມ່ນ ຮັກອາຍຸລາວບໍ່ຫຼາຍວ່າຊັ້ນນະ. ອາຍຸບໍ່ຫຼາຍ ຄົນປະມານ ຮອດແລ້ວບໍ່ສາວ ຂ້ອຍບໍ່ຮອດຊະເນາະ. ຮັກຄົນຕົວໃຫຍ່ເນາະ ປະມານ 10 ປາຍປີ ຝຣັ່ງນະ ຮັກຫຼານໜ້າຕາດີເນາະ. ເຫັນຢູ່ສະຫວັນເນາະ. ສ່ຳນັ້ນກໍຍັງຄືເຈີຝຣັ່ງຕົວໃຫຍ່ເລີຍ ປະໂທ. ກວ່ານັ້ນກໍເອົານະ ຊ່ຳເປັນຝຣັ່ງ ສ່ຳທີ່ເຮົາເຈີຢູ່ສະຫວັນມື້ນັ້ນນັ້ນຄັກຢູ່ດອກ ສ່ຳນັ້ນພໍດີໜ້າຕາດີຫຼໍ່ເນາະ. ຖ້າຕອນເຮົາເຈີຢູ່ວຽງນີ້ຊະ ຕອນວຽງເຮົາຂີ່ລົດເມເຮົາເຫັນເດ້ຝຣັ່ງ ເຈົ້າບໍ່ເຫັນນະ? ເຮົາຂີ່ລົດເມ ນັ່ງຢູ່ໃນລົດເມ. ເຈົ້າບໍ່ເຫັນ ຂ້ອຍເຫັນເດ້. ຈັກເດ້ ເຮົາບໍ່ໄດ້ສັງເກດເນາະ. ຝຣັ່ງດຳໄດ໋. ຝຣັ່ງດຳ? ແມ່ນ. ຝຣັ່ງກໍມີ ຝຣັ່ງດຳ ຝຣັ່ງຂາວ. ດຳກໍເອົາບໍ່? ດຳກໍເອົາ ຂາວກໍເອົາ ບໍ່ເລືອກ. ແບບດຳຄືນິໂກ ຢ້ານວ່າດຳ ມັນດຳຄັກອີ່ຫຼີນິໂກ. ບໍ່ຢ້ານ ຊິວ່າຝຣັ່ງເອົາເບິດ. ບໍ່ໜ້າເຊື່ອວ່າສາວນາງຢາກໄດ້ຜົວຝຣັ່ງ ແຕ່ວ່າສາວນາງວ່າບໍ່ຢາກໄດ້ວ່າເຂົາຮັ່ງເຂົາມີ. ແມ່ນ. ຂໍໃຫ້ເຂົາມັກເນາະ. ຄົນລາວກໍຄືກັນ ບໍ່ຢາກໄດ້ວ່າລວຍ ຄັນວ່າເຂົາມັກເນາະ ຄົນລວຍມັກເຮົາກໍ ຄັນເອົາໄດ້ຢູ່ ໄປຊິ ຄັນເຂົາມັກເຮົາຫັ້ນນະ. ລວຍຈົນບໍ່ກ່ຽວ. ແມ່ນ. ຂໍໃຫ້ເຂົາຮັກເຮົາເນາະ. ແມ່ນ ຮັບໄດ້ເບິດ. ຢູ່ນຳເຮົາ. ແມ່ນ. ເຮັດວຽກເຮັດງານ. ຄັນວ່າເຂົາມັກເຮົາເນາະ ບໍ່ມີເຮືອນມີຊານ ເຮົາກໍພາເຮົາຢູ່ ເຮົາກໍຢູ່ນຳກັນກໍໄດ້. ເຮັດວຽກເຮັດງານ. ແມ່ນ ເຮົາກໍໄປຫາ ກໍໄປ ຄົນເຮົາເນາະ ໄປຫາເງິນກໍໄດ້ຄືກັນ ເຮັດໄດ້ຄືກັນ. ໂອ້ ດຽວຝຣັ່ງເຫັນສາວນາງໃນເຮືອນສາວນາງ ກະຖ້າຝຣັ່ງເຫັນສາວນາງກະໂທມາເດີ. ຜູ້ໃດສົນໃຈໂທມາຫາ. ເບິ່ງເຮືອນສາວນາງນີ້ ນອນໜາວຢູ່ຄົນດຽວ ເພິ່ນວ່າຢາກໄດ້ຜົວຝຣັ່ງ ເພິ່ນວ່າ. ໜາວຈົນຂາສັ່ນລະຕອນແລງ ຢາກໄດ້ຢູ່ ຢາກໄດ້ຄົນກອດ. ຢາກໄດ້ຄົນກອດເພິ່ນວ່າ. ແມ່ນ ພີ່ນ້ອງເອີຍ. ມາ ມາເດີ ມາເດີ ຜູ້ໃດສົນໃຈ ມາກອດແດ່. ໂສດດົນແລ້ວບໍ່? ໂສດດົນແລ້ວ ບໍ່ມີ 4-5 ປີແລ້ວ. ເພິ່ນ ຜູ້ໃດສົນໃຈມານອນນຳເດີ. ນອນກັບລູກສາວບໍ່ໜາວບໍ່ອຸ່ນບໍ່? ໜາວຈົນຖຽງກັນ. ຈົນຜິດກັນກັບລູກສາວ. ແມ່ນ ຜິດກັນຄູ່ມື້. ໜາວບໍ່ໜາວຈົນຜິດກັນກັບລູກສາວນີ້ ເດັກນ້ອຍເຂົານອນເຂົາຕີງກາງຄືນເນາະ. ແມ່ນ ເຂົາຕີງ ບໍ່ຄືຜູ້ບ່າວແຫຼະ ນອນບໍ່ໄດ້ຕີງ. ນອນ ຜູ້ບ່າວຜູ້ໃຫຍ່ຈັ່ງນອນບໍ່ໄດ້ຕີງ ເຈົ້າບໍ່ຈົກກະທຶກກະຈາ. ຢ່າແມ່ມັນ. ຂອງແນວມັນບໍ່? ແນວມັນເນາະ. ຢາກໄດ້ຢູ່ ແຕ່ຜູ້ໃດສົນໃຈກໍມາຫາແດ່ເດີ. ໂອ້ ຄັກນີ້ຊັ້ນນະ. ໂສດເດີ ໂສດເດີ ຜູ້ໃດສົນໃຈມາຫາ. ສາວນາງນີ້ໂສດດົນແລ້ວເດີພີ່ນ້ອງເດີ FC ເດີ ຜູ້ໃດສົນໃຈກັບສາວນາງກໍພິມວ່າສາວນາງຕົວນ້ອຍເດີ ຈະເຫັນຊື່ສາວນາງ ສາວນາງຕົວນ້ອຍ ກໍໂທໄປຫຼິ້ນມາຢອກສາວນາງໄດ້ເດີ ເພາະວ່າສາວນາງກໍເປັນຄົນຍາກຈົນໃນຈັກໜ້ອຍເນາະ ສາວນາງ. ຫຼືວ່າໄລ່ເມືອມາຕົວະນ້ອງກໍໄດ້. ຍາກຈົນໃນຈັກໜ້ອຍ ຄືເຫັນເນາະ ເຮືອນລາວກໍເນາະ. ບໍ່ໄດ້ລວຍປານ ກໍເຮືອນກໍບໍ່ຢາກມີປານໃດ ແຕ່ວ່າດິນດອນເພິ່ນກໍມີຫຼາຍຢູ່ ໄຮ່ນາຕາກາມີເນາະ ແຕ່ວ່າຍັງບໍ່ມີແຕ່ເຮືອນເພິ່ນເນາະນາງ ເຮືອນກໍບໍ່ຢາກມີປານໃດ. ເຂົ້າກໍມີພໍກິນນີ້ລະ ເຂົ້າກໍມີພໍກິນ ເຂົ້ານ້ຳຈຳປາບໍ່ເຄີຍອຶດເນາະນາງ. ແມ່ນ. ເພິ່ນເຮັດນາສອງເທື່ອເນາະ ປີໜຶ່ງສອງເທື່ອ ເຮັດນາ ແມ່ນ ເຮັດນາແຊງ ເຮັດນາປີແລ້ວ ໄປເຮັດນາປັງຕໍ່ກໍບໍ່ອຶດເຂົ້າ ແຕ່ວ່າຂາດແຕ່ເຮືອນບ່ອນຢູ່ບ່ອນນອນເນາະ. ແມ່ນ. ບ່ອນຢູ່ບ່ອນນອນກໍບໍ່ປານໃດ. ຄືວ່າແຫຼະ ເຮົາບໍ່ໄດ້ລວຍແຕ່ເກີດ ເຮົາເກີດມາເຮົາກໍຈົນ ເກີດມາສ່ຳນີ້ກໍຄືບໍ່ໄດ້ບຸນເນາະ. ຄືໄດ້ຢູ່ເງິນ ຄືບໍ່ເຮັດເຮືອນຊັ້ນເຈົ້າ? ຄືວ່າຢາກເຮັດຢູ່ກໍຍັງເກັບບໍ່ໄດ້ເນາະ. ເກັບບໍ່ໄດ້ຈັກເທື່ອ. ແມ່ນ. ກໍໄດ້ຢູ່ໄປກ່ອນ. ຄືວ່າໄດ້ເສົາກໍສາມ ເສົາສາມຕົ້ນ. ແມ່ນ ມັນຍັງບໍ່ຮອດ. ເພິ່ນວ່າຊິເກາະຕົວນີ້ບໍ່? ແມ່ນ. ຄືວ່າໄດ້ສັງກະສີກໍຍັງໄດ້ສອງ. ບໍ່ ເອົາບໍ່ ພວກ ສາມ ເພິ່ນວ່າຜູ້ບ່າວຝຣັ່ງຈະຊ່ວຍເຫຼືອ ເອົາບໍ່? ເອົາ. ເອົາທັງຄົນ ເອົາທັງເງິນ. ແມ່ນໆ. ຖ້າເປັນຝຣັ່ງເນາະ. ເປັນຝຣັ່ງກໍເອົາ ເປັນຜູ້ບ່າວລາວກໍເອົາ ບໍ່ເລືອກ ບໍ່ເລືອກ ເອົາເບິດ. ຟັງວ່າຢາກໄດ້ຜົວແຮງເລີຍ. ແມ່ນ. ແຮງສ່ຳໃດ? ເອົາ ຄືວ່ານັ້ນເນາະ ຄັນມີກໍເອົາຕອນນີ້ ຄັນບໍ່ມີຄືວ່າ ຄັນບໍ່ມີກໍຢູ່ຕໍ່ໄປເນາະ. ຢາກໄດ້ໄວໆຫວາ? ແມ່ນ. ສາວນາງ ຜູ້ໃດສົນໃຈກໍມາຫາ. ເບີໂທສາວນາງເດີສາວນາງ ຂ້ອຍຈະເອົາເບີໂທສາວນາງໃຫ້ຜູ້ບ່າວກ່ອນ ฉัນບໍ່ມີຜົວຈັກເທື່ອສາວນາງ. ແມ່ນ. ດຽວຈະເອົາເບີລົງໃນນີ້ໃຫ້ເຂົາເຫັນວ່າຜູ້ໃດສົນໃຈສາວນາງໃຫ້ໂທໄປ ເພາະວ່າມັນໂທທາງເຟສ. ຕອນນັ້ນເຮົາກໍເອົາຢູ່ວ່າຕອນນີ້. ຕອນນັ້ນຄືເຮົາໃຫ້ເບີເຂົາໂທມາຫຼາຍຄົນເນາະ. ແມ່ນ. ກໍງຽບໄປເລີຍ ຕອນນັ້ນເຮົາບໍ່ໄດ້ໄປຖ່າຍດົນເຕີບ ບັດນີ້ ແມ່ນ ບັດນີ້ກໍຄືວ່າຊິເອົາເບີເພິ່ນໃຫ້ອີກ ຜູ້ໃດສົນໃຈເຂົາ ສາວນາງກໍຈະເອົາເບີແປະລິງໄວ້ໜ້າຈໍເນາະສາວນາງ. ໂດຍ. ໃຫ້ໂທໄປຄຸຍເອງວ່າສາວນາງອັນເວົ້າຫຼິ້ນຫຼືເວົ້າອີ່ຫຼີ ຕ້ອງຄຸຍເອງເນາະ ຖ້າບໍ່ຄຸຍເອງ ແມ່ນໆ ອາດຈະບໍ່ຮູ້ວ່າສາວນາງເວົ້າຫຍອກເວົ້າອີ່ຫຼີເນາະສາວນາງ. ໂດຍ. ມື້ນີ້ກໍໄດ້ຈົບຄລິບຈັ່ງນີ້ ມື້ອື່ນພໍ້ກັນໃໝ່. ບາຍບາຍ ໂສດເດີ ໂສດເດີ ໂສດອາຊີບ ໂສດຄືເກົ່າເພິ່ນວ່າພີ່ນ້ອງ. ເກືອໂມອີກສາວນາງ. ແມ່ນໆ. ໂມເຈົ້າເອງບໍ່ນີ້ຫະ? ແມ່ນໆ. ກໍໂຕໂມນີ້ວ່າຈະແຕ່ງງານກິນໂມຕົວນີ້ແລ້ວບໍ່ຕ້ອງຊື້ເນາະ. ແມ່ນໆ. ຄັນມີຜູ້ເອົາກໍບໍ່ຕ້ອງຊື້ເລີຍໂມເນາະ. ແມ່ນ. ກິນໂມຕົວເອງເລີຍ. ແມ່ນໆ ໂສດເດີ ໂສດເດີ. ໂອ້ ໂສດຄືເກົ່າ ເກືອໂມຍາມແລງສາວນາງ. ໂສດຕະຫຼອດ ໂສດທັງປີ. ໂສດທັງປີທັງຊາດ. ບໍ່ເຄີຍມີຜົວນຳໂມສາວນາງນະ. ຈັກບໍ່ມີເນື້ອຄູ່ນຳບໍ່ຈັກ ສາວນາງບໍ່ໄດ້ເຄີຍດູດວງບໍ່? ເນື້ອຄູ່ຍັງບໍ່ຮອດ. ບໍ່ເຄີຍໄປເບິ່ງດວງບໍ່ຊະນາງ? ແຕ່ກີ້ຍັງ ຄືບໍ່ໄປເບິ່ງນຳແມ່ຕຸລີນີ້? ແຕ່ກີ້ຍັງເຄີຍມີ ເຄີຍເບິ່ງຢູ່ບໍ່? ແຕ່ກີ້ຍັງເຄີຍໄປເບິ່ງ ຕອນນີ້ຍັງບໍ່ເຄີຍ. ເຄີຍເບິ່ງເພິ່ນວ່າຈັ່ງໃດແຕ່ກີ້? ແຕ່ກີ້ລາວວ່າເພື່ອນຍັງບໍ່ມີ ກໍແບບບໍ່ໝັ້ນໃຈຫັ້ນນະ ມີແບບເພື່ອແບບ ມີບໍ່ໝັ້ນໃຈ. ສາວນາງໂສດຄືເກົ່າ. ແມ່ນ ໂສດ. ໂສດເດີ ໂສດເດີ ເລີຍຕິ. ໂສດເດີ ໂສດເດີ. ເກືອໝູຍາມແລງພີ່ນ້ອງ ສາວນາງ ເກືອໝູນຳ ສາວນາງ ເບິ່ງໝາເຈົ້ານີ້ ໝາກໍກິນນ້ຳ ເອົາ ຖອກນ້ຳໃສ່ຫຼາຍໆ ໃຫ້ໝາແໜນ ໃຫ້ໝາໜີ. ບໍ່ມີບໍ່ນ້ຳໝວກ ຈະໄປຕອງໄວ້ນາງ ຮະ? ເອົານ້ຳຊາວຂາວຫັ້ນ ໝູມັນຈຶ່ງອ້ວນນາງ ນ້ຳຊາວຂາວຫະ. ເອີ ນ້ຳໝວກເຮົາອັນນັ້ນເດ້ ໃຫ້ໝູກິນມັນຕຸ້ຍໄດ໋ ໝູຫະ. ສາວນາງເກືອໝູ.